າຕໍ່ດ້ວຍຂ່າວຂອງການເປີດຊຸດຝຶກອົບຮົມກ່ຽວກັບວຽກງານຈັດຕັ້ງໃຫ້ແກ່ພະນັກງານລັດຖະກອນ ກົມຈັດຕັ້ງພະນັກງານ ຫ້ອງການ ຫ້ອງວ່າການສູນກາງພັກ, ເຊິ່ງໄດ້ມີຂຶ້ນໃນລະຫວ່າງວັນທີ 17 ເຖິງວັນທີ 28 ມີນາ 2025 ນີ້. ເພື່ອເປັນການຈັດຕັ້ງຜັນຂະຫຍາຍບັນດາໜ້າວຽກຂົງເຂດການສ້າງຄວາມເຂັ້ມແຂງທາງດ້ານວິຊາສະເພາະໃຫ້ແກ່ພະນັກງານລັດຖະກອນພາຍໃນກົມຈັດຕັ້ງພະນັກງານ ຫ້ອງວ່າການສູນກາງພັກ ໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ, ສາມາດເປັນເສນາທິການໃນດ້ານການຈັດຕັ້ງໃຫ້ແກ່ທາງຄະນະຫ້ອງວ່າການສູນກາງພັກ. ສະນັ້ນຈຶ່ງມີຄວາມຈຳເປັນ ແລະ ສຳຄັນເປັນພາວະວິໄສໃນເງື່ອນໄຂປັດຈຸບັນໃນການຝຶກອົບຮົມດັ່ງກ່າວນີ້, ເຊິ່ງຜູ້ເຂົ້າຮ່ວມແມ່ນຈະໄດ້ຮຽນຫຼາຍຫົວຂໍ້ ເປັນຕົ້ນກໍແມ່ນທັດສະນະຂອງພັກຕໍ່ກັບພະນັກງານ ແລະ ວຽກງານພະນັກງານ, ວຽກງານຄຸ້ມຄອງພະນັກງານ, ການສ້າງແຜນກຳນົດພະນັກງານນຳພາຄຸ້ມຄອງ, ການສ້າງມາດຕະຖານພະນັກງານ, ການສ້າງແຜນກໍ່ສ້າງພະນັກງານນຳພາຄຸ້ມຄອງ, ລະບົບການເມືອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຄວາມຮູ້ພື້ນຖານກ່ຽວກັບທິດສະດີຈັດຕັ້ງ ແລະ ການສ້າງໂຄງຮ່າງການຈັດຕັ້ງ ແລະ ອື່ນໆ. ທັງນີ້ກໍເພື່ອເປັນການເຮັດໃຫ້ຜູ້ທີ່ເຂົ້າຮ່ວມນັ້ນກຳແໜ້ນເຖິງຫຼັກການ ແລະ ບົດຮຽນກ່ຽວກັບການຈັດຕັ້ງ, ຕັ້ງໜ້າໃນການຄົ້ນຄວ້າຮ່ຳຮຽນ ແລະ ຜັນຂະຫຍາຍເນື້ອໃນຈາກບົດຮຽນໃນການຝຶກອົບຮົມເຂົ້າສູ່ລວງເລິກຕົວຈິງ. ທັງນີ້ກໍເພື່ອນຳໄປໝູນໃຊ້ເຂົ້າໃນໜ້າທີ່ວຽກງານຢ່າງມີປະສິດທິຜົນ ແລະ ມີຫົວຄິດປະດິດສ້າງໃນຕໍ່ໜ້າ, ທັງສາມາດເປັນກຳລັງແຮງທີ່ແຂງແຮງ, ແຂງແກ່ນທາງດ້ານເສນາທິການວຽກງານຈັດຕັ້ງໃຫ້ແກ່ຫ້ອງວ່າການສູນກາງພັກໃນຕໍ່ໜ້າ ໃຫ້ເກີດມີຜົນປະໂຫຍດສູງສຸດ. ໃຫ້ກຽດກ່າວເປີດຊຸດອົບຮົມດັ່ງກ່າວນີ້ ໂດຍແມ່ນທ່ານ ຄຳຜາ ພິມມະສອນ ຮອງຫົວໜ້າຫ້ອງວ່າການສູນກາງພັກ. ຊຸດອົບຮົມດັ່ງກ່າວນີ້ຈະດຳເນີນໄປເປັນເວລາ 10 ວັນ.